ປັນສະວ່າຍນ້ຳທີ່ວ່າຂຽວໃສທຳມະຊາດດີເນາະ. ເທົ່າໃດອັນນີ້? ເຂົາບໍ່ຂາຍ ດຽວກໍໄດ້. ນີ້ແມ່ນບໍ່ນ້ຳທຳມະຊາດເນາະ ທີ່ອອກຈາກຮູ ຫຼືວ່າຕາມພູຜາມາເນາະ ໄຫຼອອກມາຢູ່ຈຸດນີ້ນີ້ເລີຍເນາະ ທີ່ເປັນອ່າງທີ່ເຮົາເລີຍເຫັນນັ້ນເລີຍເນາະ ຄວາມເລິກປະມານ 3 ແມັດ ເປັນນ້ຳເກີດຈາກທຳມະຊາດອອກຮູມາເນາະ. ງາມແລ້ວ ງາມແລ້ວ. ເປັນສະວ່າຍນ້ຳທີ່ວ່າຂຽວໃສທຳມະຊາດດີເນາະ ຄວາມເລິກກະລະດັບ 3 ແມັດ ເພາະວ່າເປັນສາມພັກມາເຮັດໄວ້ນີ້ເນາະ ແລ້ວກໍແມ່ນລະດັບນີ້ເລີຍ ອອກຈາກຮູນີ້ມາເລີຍເນາະ ນ້ຳເນາະ ເປັນບໍ່ນ້ຳປຸນເນາະ ທີ່ຊາວບ້ານແຖວນີ້ເອີ້ນບໍ່ນ້ຳປຸນເນາະ ນີ້ເນາະ. ຄົນທ່ຽວທາງເນາະ ທ່ຽວທາງກະຊິມາແວ່ຢູ່ຈຸດນີ້ນີ້ເບິດເລີຍເນາະ ມັນຢູ່ຕິດກັບເສັ້ນທາງ 13 ເໜືອເນາະ. ເສັ້ນທາງ 13 ເໜືອທີ່ວ່າຈາກປາກລາຍເນາະ ຈາກປາກລາຍມາຜ່ານຈຸດນີ້ນີ້ເນາະ ໄປທາງໄຊຍະບູລີເນາະ ປາກລາຍແກ່ນທ້າວເນາະ ຫຼືວ່າຈັງຫວັດເລີຍເນາະ ລົດເມສາຍຈັງຫວັດເລີຍ ຫຼວງພະບາງ ກະແລ່ນຜ່ານເສັ້ນທາງ 13 ເໜືອນີ້ເນາະ. ເປັນທຳມະຊາດທີ່ອຸດົມສົມບູນເນາະ ມີຕົ້ນໄມ້ໃຫຍ່ ມີນ້ຳອອກຮູ ຫຼືວ່ານ້ຳປຸນເນາະ ສຸດຍອດເລີຍຕາມຈຸດນີ້ເນາະ. ຜູ້ຄົນທ່ຽວທາງເສັ້ນທາງ 13 ເໜືອເນາະ ກໍມາແວ່ກິນເຂົ້າ ມາແວ່ອາບນ້ຳ ເໝາະຂະໜາດເນາະ ຢູ່ຕາມແຄມທາງເລີຍ ສຸດຍອດຫຼາຍ. ຄ້າຍໆຄືສະວ່າຍນ້ຳແບບທຳມະຊາດເລີຍພີ່ນ້ອງ ນ້ຳຈະຖ່າຍເທອອກຢູ່ຕະຫຼອດເລີຍ ລົ້ນອອກມາເນາະ ລົ້ນອອກຫັ້ນມາ ມາລົງນີ້ ໄປນີ້ເນາະ ຕະຫຼອດປີເລີຍ ບໍ່ແຫ້ງເລີຍພີ່ນ້ອງ ອອກຮູຢູ່ນີ້ເລີຍ. ຍາມແລ້ງກໍບໍ່ແຫ້ງ ຍາມແລ້ງຍາມຝົນກໍສ່ຳເກົ່າ. ບໍ່ເຄີຍແຫ້ງເລີຍນ້ຳຈຸດນີ້ເນາະ. ໄຫຼອອກນີ້ກໍ ຕົວນີ້ແມ່ນນ້ຳພຸນຫວາ? ນ້ຳຫຍັງນີ້? ນ້ຳຍາງນີ້ ນ້ຳຍາງເນາະ ນ້ຳຍາງນີ້ ຍາງ ແລ້ວກັບນ້ຳຍາງອັນດຽວກັນບໍ່? ໄປພົ່ນໃສ່ກັນຫວາ? ນ້ຳພຸນນີ້ ນີ້ ນີ້ນ້ຳຍາງເນາະ. ຈາກໄຫຼອອກຈາກນ້ຳປຸນ ຫຼືວ່ານ້ຳບົງຫູນີ້ກໍຈະລົງໄປຫານີ້ເນາະ ໄປຫານ້ຳຍາງເນາະພີ່ນ້ອງ. ນ້ຳຍາງກໍຄືສາຍນ້ຳຕົວນີ້ເນາະ. ສາວກໍມານັ່ງລໍຄອຍຜູ້ບ່າວມາດື່ມເບຍ. ຍອດ ສຸດຍອດ. ຫຼັງຈາກໄຫຼອອກຈຸດນີ້ເນາະ ໄຫຼລົງສູ່ນ້ຳຍາງ. ນີ້ເນາະ ທຳມະຊາດ. ເປັນຕົ້ນເດື່ອ ຕົ້ນເດື່ອທີ່ໃຫຍ່ທີ່ສຸດເລີຍນີ້. ມັນຮາກອອກສູ່ນ້ຳຍາງເນາະ ເປັນນ້ຳປຸນ. ຕອນນີ້ເພິ່ນກຳລັງລົງມາຫຼິ້ນນ້ຳເນາະ ອອກຫຼາຍກັນ.